ເຫດດ່ວນ ເກີດເຫດໄຟໄໝ້ຢ່າງຮຸນແຮງຫ້ອງແຖວຢູ່ທີ່ແຂວງຄຳມ່ວນ ໃນຂະນະທີ່ທຸກຄົນສົນໃຈໄປທີ່ຊາຍແດນລາວ ຢູ່ທາງຟາກຝັ່ງເມືອງປາກທາ ແຂວງບໍ່ແກ້ວ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອ ມື້ນີ້ເປັນເລື່ອງລາວຂໍ້ມູນຂ່າວສານ ກ່ຽວກັບຟາກຝັ່ງຢູ່ທາງພາກກາງຂອງພວກເຮົາ ໃນຂະນະທີ່ພວກເຮົາເຈົ້າຂ້ອຍສຸມພະລະກຳລັງຕັ້ງອົກຕັ້ງໃຈເບິ່ງໄປທີ່ແຂວງບໍ່ແກ້ວ ຢູ່ທີ່ເມືອງປາກທາ ທີ່ກຳລັງປະທະກັນກັບກຸ່ມຄົນຮ້າຍ ຫຼືວ່າກຸ່ມຕິດອາວຸດ, ກຸ່ມປະກອບອາວຸດ ຍັງບໍ່ທັນຊາບຝ່າຍ. ປັດຈຸບັນນີ້ໄດ້ຍິນຂ່າວຄາວມາເປັນທີ່ຮຽບຮ້ອຍແລ້ວວ່າ ກອງທັບປະຊາຊົນລາວຂອງພວກເຮົາກຳລັງເຂົ້າຄວບຄຸມພື້ນທີ່ ແລະ ຄວບຄຸມສະຖານະການເອົາໄວ້ໄດ້. ເຖິງແມ່ນວ່າຈະຖືກພວກເຂົາໂຈມຕີທັງສາມປ້ອມ, ແຕ່ວ່າແຕ່ລະປ້ອມກໍຍັງບໍ່ໄດ້ແຕກ, ທ່ານຜູ້ຊົມ. ຕໍ່ສູ້ຢ່າງອົງອາດກ້າຫານ ແລະ ສາມາດຍຶດເອົາທີ່ໝັ້ນເອົາໄວ້ໄດ້, ເຊິ່ງສັດຕູບໍ່ສາມາດຕີເອົາປ້ອມຂອງພວກເຮົາ. ອັນນີ້ກໍຄືການເຄື່ອນໄຫວຄັ້ງລ່າສຸດຂອງເຫດການບ້ານເມືອງ. ແຕ່ວ່າມີສິ່ງໜຶ່ງເນາະ, ໃນມື້ທີ່ມັນຮ້ອນແຮງ ເກີດຂ່າວຄາວຢູ່ທາງຊາຍແດນ, ບໍ່ວ່າຈະເປັນວັນທີ 3 ວັນທີ 4 ແຕ່ພວກເຈົ້າຮູ້ບໍ່ ເປັນສິ່ງທີ່ຕິດພັນກັບຊີວິດຂອງປະຊາຊົນລາວຂອງພວກເຮົາມາເກືອບ 1 ປີເຕັມ, ຕັ້ງແຕ່ລະດູໜາວປີທີ່ຜ່ານມາຈົນເຖິງປັດຈຸບັນນີ້, ມັນຈະເກີດເຫດແບບນີ້ຂຶ້ນຕະຫຼອດເກືອບທຸກມື້. ແລ້ວວັນທີ 4 ທີ່ຜ່ານມານີ້ ທ່ານຜູ້ຊົມ, ມັນກໍເກີດເຫດແບບນີ້ເຊັ່ນດຽວກັນ. ແຕ່ພວກເຮົາເຈົ້າຂ້ອຍບໍ່ຮັບບໍ່ຮູ້, ຫາກໍມາຮູ້ມື້ວານນີ້ຕອນແລງ ທີ່ມີຄົນເອົາຄລິບມາລົງໃນຊ່ອງເພຈຂ່າວຢູ່ທາງແອັບຟ້າເທົ່ານັ້ນ, ຂ້ອຍຈຶ່ງໄດ້ຮັບໄດ້ຮູ້ຂ່າວຄາວໂຕນີ້. ທ່ານຜູ້ຊົມ, ເບິ່ງວ່າມັນຮຸນແຮງບໍ່? ເຮືອນເປັນລັກສະນະຄືເຮືອນສອງຊັ້ນ, ເຮັດເປັນລັອກເປັນລັອກ, ລັກສະນະເຮືອນແບບນີ້ຄືເຮືອນຄົນຫວຽດ, ຄືເຮືອນຄົນຈີນ. ເຂົາຈະປຸກກັນເປັນເຮືອນສອງຊັ້ນ ແລະ ເປັນລັກສະນະເປັນລັອກເປັນລັອກ ເປັນແຖວເປັນແຖວ. ແຕ່ລະລັອກນີ້ກວ້າງປະມານ 5 ແມັດ 6 ແມັດ ແລ້ວກໍຍາວເຂົ້າໄປທາງດ້ານໃນ. ເປັນລັກສະນະຄືເຮືອນຊົງຄົນຫວຽດຄົນຈີນ ຢູ່ທາງເມືອງທ່າແຂກ ແຂວງຄຳມ່ວນ, ທ່ານຜູ້ຊົມ. ເຊິ່ງເກີດເຫດໄຟໄໝ້ຢ່າງຮຸນແຮງ ຢູ່ໃນໃຈກາງເມືອງ ຕາມທີ່ເບິ່ງເນາະ, ເບິ່ງຖະໜົນຫົນທາງ, ເບິ່ງພື້ນໜ້າເຮືອນ ເປັນພື້ນທີ່ປູດ້ວຍຊີມັງ, ປູດ້ວຍເບຕົງ. ເພາະສະນັ້ນແລ້ວ ມັນເປັນໂຕຊີ້ວັດໂຕໜຶ່ງ ເອີ້ນວ່າເຂດນີ້ຢູ່ໃນເທດສະບານເມືອງ. ແຕ່ວ່າໄຟໄໝ້ນະ ເຫັນບໍ່? ເລີ່ມທຳອິດແລກເລີ່ມນີ້ ເລີ່ມໄໝ້ຈາກຊັ້ນເທິງ, ລົດດັບເພີງກໍຍັງບໍ່ມາ, ຈົນລາມລົງມາໃສ່ຊັ້ນລຸ່ມກໍບໍ່ເຫັນລົດດັບເພີງມາ. ອັນເຫັນພື້ນປຽກໆ ລະແມ່ນປະຊາຊົນເຈົ້າຂອງເຮືອນຢູ່ແຖວນັ້ນ ພາກັນເອົາທໍ່ນ້ຳມາສີດໃສ່ຊື່ໆ, ສີດກັນບໍ່ໃຫ້ມັນລາມ, ເຫັນບໍ່? ມັນໄໝ້ຈາກໂຕນີ້, ໄໝ້ຈາກຊັ້ນເທິງ ຊິລາມລົງມາຊັ້ນລຸ່ມແລ້ວ, ກຳລັງຊິລາມມາໃສ່ເຮືອນສອງຊັ້ນຫຼັງນີ້, ລົດດັບເພີງກໍຍັງບໍ່ທັນມາ. ເພາະອີ່ຫຍັງຮູ້ບໍ່? ລົດດັບເພີງພາກັນລຸກທ່າແຂກໄປບໍ່ແກ້ວ. ຄືຊິແມ່ນພາກັນໄປດັບໄຟ ເຂົາຍິງກະສຸນໃສ່ກັນພຸ້ນລະເນາະ, ມັນຈຶ່ງບໍ່ມາທັນ, ທ່ານຜູ້ຊົມ. ສະຫຼຸບແລ້ວ ຄລິບນີ້ຍາວເກືອບ 2-3 ນາທີ ກໍບໍ່ເຫັນລົດມາ. ສະຫຼຸບສຸດທ້າຍແລ້ວ ລົດກໍອາດຈະມາ ເພາະວ່າມັນຢູ່ໃນເທດສະບານ, ແຕ່ວ່າອາດຈະມາຊ້າເກີນໄປຫຼືບໍ່? ຄືແຕ່ລະຄັ້ງ ຄືແຕ່ລະເທື່ອ ມາດັບຖ່ານ ແບບວ່າເຂົາເຮັດຫຼຸມເຜົາຖ່ານ ແລ້ວກໍມາດັບຖ່ານເອົາຊື່ ເພື່ອວ່າໃຫ້ຖ່ານເຊົາໄໝ້ ແລ້ວກໍຊິເອົາຖ່ານໄປຂາຍ. ຊິແມ່ນແນວນັ້ນຫຼືບໍ່ ທ່ານຜູ້ຊົມເນາະ? ໃຫ້ພວກເຈົ້າໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ພາກັນມາວິເຄາະຊ່ວຍຂ້ອຍແດ່ວ່າມັນເປັນແນວໃດ. ໄປເບິ່ງແລ້ວຈຶ່ງມາພໍ້ກັນເດີ. ທຸກຄົນເຫັນແລ້ວຫຼືຍັງເນາະ ເຫດການທີ່ມັນເກີດຂຶ້ນຢູ່ບ້ານເຮົາປີນີ້ ບາງຄົນກໍວ່າອາຖົງອາຖັນ ບໍ່ວ່າຈະເປັນໄຟໄໝ້ ບໍ່ວ່າຈະເປັນແຜ່ນດິນໄຫວ. ໄຟໄໝ້ປົກກະຕິແລ້ວປີໜຶ່ງໆກໍຈະໄໝ້ຢູ່ 10 ກວ່າບ່ອນທົ່ວປະເທດ, ແຕ່ວ່າປີນີ້ມາຕົກໃສ່ປີນີ້ ຍາມຮ້ອນກໍມີຝົນຕົກ, ພາຍຸເຂົ້າ, ໝາກເຫັບຕົກ ເປັນຮ້ອຍໆບ່ອນທີ່ໄຟໄໝ້ເກີດຂຶ້ນມື້ລະສອງສາມບ່ອນທົ່ວປະເທດ. ແລ້ວຄັ້ງລ່າສຸດກໍຖືກກຸ່ມກອງກຳລັງບໍ່ຊາບຝ່າຍເຂົ້າມາໂຈມຕີຄ້າຍທະຫານ, ທັງໆທີ່ຄ້າຍເປັນປ້ອມປາການ ມີທະຫານປະຈຳຢູ່ເປັນເກືອບຮ້ອຍໆນາຍ, ມີການແບ່ງເວນຍາມໃຫ້ 2-3 ຊົ່ວໂມງປ່ຽນຄົນໜຶ່ງຍາມ, 2-3 ຊົ່ວໂມງປ່ຽນຄົນໜຶ່ງຍາມ, ແລ້ວເປັນຫຍັງເຂົາຄືໂຈມຕີໄດ້? ຄັນກໍລະນີວ່າຄົນເຮົາມີການຍາມຕະຫຼອດເວລາ ຄືເພື່ອນບ້ານຂອງເພິ່ນ, ເພື່ອນບ້ານຂອງເພິ່ນແຕ່ລະປ້ອມນີ້ ເອົາກອງຂີ້ຊາຍມາອ້ອມໆໄວ້ ແລ້ວກໍຈັບປືນຢືນຍາມຊີ້ຢູ່ໃດ໋. ແຕ່ວ່າບ້ານເຮົາກໍບໍ່ແນ່ໃຈວ່າເປັນຫຍັງ ຊິແນວນີ້ແຫຼະ ແນວນີ້ຢູ່ແລ້ວ. ບ້ານເຂົາຈັບປືນແນວນີ້ ບ້ານເຮົາແນວນີ້ຢູ່ນະ ຕາມທີ່ສັງເກດເຫັນນະ, ບໍ່ວ່າທະຫານ ບໍ່ວ່າອ້າຍນ້ອງຕຳຫຼວດຂອງພວກເຮົາ, ບໍ່ແມ່ນວ່າຕຳໜິຕິຊົມ, ທຸກຄົນອາດຈະເຄີຍເຫັນ. ສັງເກດເບິ່ງແດ່ ບໍ່ວ່າຈະງານນັ້ນງານນີ້ຢູ່ໃນເມືອງ ເຫັນໃຫ້ເຈົ້າໜ້າທີ່ໄປນັ່ງຍາມ ໄປຢືນຍາມ ເພື່ອປ້ອງກັນບໍ່ໃຫ້ເກີດເຫດ. ສ່ວນໃຫຍ່ແລ້ວຈະມັກເຫັນແນວນີ້ຢູ່, ແຕກຕ່າງຈາກຈີນ ແຕກຕ່າງຈາກປະເທດອື່ນ. ຈີນນີ້ ບໍ່ມີສິດຈະຈັບມືຖືເດ້ ແນວນີ້ຢູ່. ເຫງົານອນປານໃດກໍບໍ່ໃຫ້ນັ່ງນອນ ບໍ່ໃຫ້ນັ່ງອີກ, ຢືນຢູ່ແນວນີ້ຢູ່ຈົນຊິຕາຍ. ຂອງເຂົານະ ສອດສ່ອງເບິ່ງຢູ່, ມັນກໍມາດຕະຖານຕ່າງກັນເນາະ, ເວົ້າຕາມຊື່ລະເງິນເດືອນກໍຕ່າງກັນ. ເງິນເດືອນເຂົາເປັນ 10 ເປັນ 20 ກວ່າລ້ານ, ຖ້າທຽບໃສ່ເງິນເດືອນບ້ານເຮົາ, ບ້ານເຮົາລະແຄດແລດລ້ານປາຍ 2 ລ້ານ, ມັນກໍຊິແມ່ນແນວນັ້ນແທ້ໂອເນາະ ທ່ານຜູ້ຊົມເນາະ. ກໍບໍ່ວ່າອີ່ຫຍັງເຂົາດອກ, ຄັນຖ້າເຮົາໄປຕົກຢູ່ໃນສະພາບນັ້ນ ເງິນເດືອນຕ່ຳ ເຮົາກໍຊິເຮັດແຕ່ສ່ຳນັ້ນແຫຼະ, ສ່ຳເງິນເດືອນນັ້ນແຫຼະເນາະ. ແມ່ນແນວນັ້ນເນາະ ທ່ານຜູ້ຊົມເນາະ. ອັນນີ້ຄືເຫດການບ້ານເມືອງເນາະ ທີ່ມັນເກີດຂຶ້ນສົດໆຮ້ອນໆຢູ່ບ້ານເຮົາ. ນອກຈາກເລື່ອງຮ້ອນຢູ່ທາງຊາຍແດນ ກໍຍັງມີເລື່ອງຮ້ອນໄຟແຜດເຜົາບ້ານເຮືອນປະຊາຊົນ. ຕ້ອງຂໍສະແດງຄວາມເສຍໃຈນຳເນາະ ທາງເມືອງທ່າແຂກເພິ່ນ. ຄລິບນັ້ນກໍຈົບພຽງສ່ຳນັ້ນ, ກໍບໍ່ຮູ້ວ່າໃນທີ່ສຸດແລ້ວເຂົາມາດັບໄດ້ທັນບໍ່ ຫຼືວ່າໄໝ້ວອດວາຍເຊື່ອມຕໍ່ໄປຫາຫຼັງທີສອງ ຫຼັງທີສາມໄປເນາະ. ອັນນີ້ບໍ່ຮູ້ ຜູ້ໃດເປັນທັງພີ່ນ້ອງທາງທ່າແຂກກໍສາມາດສົ່ງຂ່າວມາຫາກັນໄດ້ເດີທ່ານຜູ້ຊົມເນາະ. ຄລິບນີ້ກໍໜ້າຈະຝາກຝັງໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ ເພື່ອເປັນກຳລັງອົກກຳລັງໃຈໃຫ້ພວກເຮົາໄປຊອກຂໍ້ມູນຂ່າວສານ ມາບອກມາເລົ່າໃຫ້ FC ແຟນຄລັບ ໃຫ້ພີ່ນ້ອງຄົນລາວໄດ້ຮັບໄດ້ຮູ້ເນາະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍສາມາດສົ່ງຂ່າວມາໃຕ້ຄອມເມັນໄດ້ເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.